ສະບາຍດີ. ດຽວມື້ນີ້ຊິມາຕັດຜົມເອງງ່າຍໆ. ເຫັນຄລິບໜຶ່ງຢູ່ຢູທູບ ເຂົາເຈົ້າຕັດຜົມເອງ ເປັນຄົນເກົາຫຼີ ເຂົາເຈົ້າຕັດຜົມເອງ. ມື້ນີ້ກໍເລີຍຊິມາລອງເຮັດເບິ່ງວ່າຊິເປັນແນວໃດ. ກ່ອນອື່ນເບິດກໍຊິບໍ່ມີມີດຕັດ ແຕ່ວ່າມີແຕ່ຕົວນ້ອຍ ເອົາຕົວນີ້ໄປກ່ອນ. ຕັດນີ້ ຫວີ ລີດຜົມ. ດຽວກ່ອນອື່ນເບິດກໍຊິລີດຜົມກ່ອນ ເພື່ອຈະໃຫ້ມັນຮູ້ວ່າ ເພາະວ່າຜົມເຮົາຫງອກເດ້ ເຮົາກໍລີດໃຫ້ມັນຊື່ ເພື່ອຈະໄດ້ຮູ້ວ່າຊິຕັດອອກສ່ຳໃດສ່ຳໃດເນາະ. ເປັນແນວໃດກະຖ້າເບິ່ງ ຊິອອກມາເປັນອີຈົກ ຫຼືວ່າຊິອອກມາເປັນຊົງໃດ ຕິດຕາມເບິ່ງ. ຊິເອົາກິບມາໜີບຜົມ ແລ້ວກໍຊິລີດ. ຜົມຍາວຫຼາຍລະ ເພາະວ່າແຕ່ລະເທື່ອບໍ່ໄດ້ເຮັດຜົມຍາວ ເຮັດແຕ່ຜົມສັ້ນຕະຫຼອດ. ລະຊ່ວງໂຄວິດກໍບໍ່ໄດ້ໄປຕັດ ແລ້ວກໍຊິຕັດ ຊິລອດຢູ່ບໍ່? ມັນພໍດີປະ? ຫຼັງຈາກນັ້ນກໍໃສ່ຢາງມັດ. ໃສ່ຢາງມັດແລ້ວກໍມາຕັດເລີຍ ຕັດເລີຍ ຊິເປັນປ້ອມເຈົ້າຊະແລ້ວ. ຕັດເລີຍເດີ ຕັດໃຫ້ເລີຍເດີ. ຕັດແລ້ວ. ມັນຂາດແຫຼະ. ເອົາ ໄດ້ແລ້ວ. ຄືກັນເລີຍ ບໍ່ໄດ້ຕັດປອມໆ ຕັດແທ້ໆ. ດຽວຊິມາມ້ວນໃຫ້ເບິ່ງ. ແລ້ວ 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 ຊິໄດ້ປະມານນີ້.